ຂ້າພະເຈົ້າຈະມາຣີວິວກ່ຽວກັບຫໍສະໝຸດນະຄອນຫຼວງວຽງຈັນ ເຊິ່ງວ່າຂ້າພະເຈົ້າກະບໍ່ໄດ້ມາດົນແລ້ວ. ນີ້ບັນຍາກາດ. ໂຕນີ້ແມ່ນ ໂອເຄ ມາເບິ່ງພາກສ່ວນນີ້. ຢູ່ນີ້ນັ້ນ ມັນຈັດແບ່ງອອກເປັນສອງພາກສ່ວນ ຄືຢູ່ຝັ່ງນີ້ນະແມ່ນສຳລັບພາສາລາວ ແລະ ພາສາໄທ, ຢູ່ຝັ່ງນັ້ນນະແມ່ນເປັນພາສາຕ່າງປະເທດ ໂດຍສະເພາະແມ່ນພາສາອັງກິດ ຫຼືວ່າພາສາຍີ່ປຸ່ນ. ໂອເຄ ສຳລັບຜູ້ໃດທີ່ວ່າມັກວັນນະຄະດີເນາະ ແຖວນີ້ຊິເປັນວັນນະຄະດີນີ້ ບັກຫຼາຍໆ. ໂອ້ ແລ້ວຕູ້ຕໍ່ໄປຫັ້ນແມ່ນປະຫວັດສາດ. ໂອເຄ ຜູ້ໃດສົນໃຈກະມາແວ່ໄດ້ເດີ ເພາະວ່າຂໍບອກເລີຍວ່າຢູ່ນີ້ນີ້ມີປຶ້ມຫຼາຍ ແລ້ວກໍສະຖານທີ່ກວ້າງຂວາງ ເໝາະແກ່ການນັ່ງພັກຜ່ອນ ເພື່ອວ່າອ່ານໜັງສື. ໂອເຄ ອັນນີ້ແມ່ນຕູ້ຂອງໜັງສື ເຊິ່ງວ່າໄດ້ຈັດເປັນໝວດເປັນໝວດ. ຜູ້ໃດທີ່ວ່າມີເວລາວ່າງ ຫາກຢາກມາທ່ຽວຊົມກະເຊີນມາໄດ້ເດີ. ຢູ່ຂ້າງໂຮງຮຽນມັດທະຍົມສົມບູນວຽງຈັນ ຫຼືວ່າ ມຊ ວຽງຈັນ. ຂໍບອກວ່າຢູ່ໃນລາວນີ້ເປັນຫໍສະໝຸດທີ່ວ່າອາດຈະໃຫຍ່ກວ່າໝູ່ກໍວ່າໄດ້ ແລະ ເມື່ອເວົ້າເຖິງໜັງສືກໍມີຈຳນວນທີ່ຫຼາຍ. ນີ້ເຮົາຈະເຫັນວ່າ ນີ້ເພິ່ນໄດ້ຈັດເປັນໝວດເປັນໝວດ. ເມື່ອເວົ້າເຖິງໃນອະດີດນັ້ນ ຂ້າພະເຈົ້ານີ້ມັກມາຫໍສະໝຸດນີ້ຕະຫຼອດ. ເມື່ອເລີກໂຮງຮຽນເທື່ອໃດກໍມາໂລດ ເພາະວ່າສະໄໝນັ້ນຍັງເປັນຈົວນ້ອຍຢູ່ ແລະ ເຮົາກໍມັກອ່ານໜັງສື. ໂອ້ ປຶ້ມມີໂຄດມີຫຼາຍ ຕາແຮ່ງສະສົມຄວາມຮູ້.